ສີ່ ສາມ ສອງ ໜຶ່ງ. ສະບາຍດີ, ນ້ອງມີຊື່ວ່າ ທ້າວ ສານຄຳ ທະວີທົງ ມາຈາກແຂວງຈຳປາສັກ ທີ່ຢູ່ເຕະຫຼິ້ນໃນສະໂມສອນທີບີ ບໍ່ແກ້ວ ຕຳແໜ່ງຜູ້ຮັກສາປະຕູ. ສະບາຍດີ, ນ້ອງມີຊື່ວ່າ ເທບປະກອນ ສີສຸນາມ ມາຈາກແຂວງຈຳປາສັກ ເຕະສະໂມສອນຈຳປາສັກອາເວເນຍ ຕຳແໜ່ງຜູ້ຮັກສາປະຕູ. ສະບາຍດີ, ນ້ອງມີຊື່ວ່າ ທ້າວ ອະພິສິດ ພູມມານະ ມາຈາກແຂວງຈຳປາສັກ ສະໂມສອນທີ່ຢູ່ ຈຳປີຈຳປາ ຈາກຈຳປາສັກ. ການເກັບໂຕຂອງທີມຊາດລາວເຮົາກະເກັບໂຕມາດົນພໍສົມຄວນເນາະ ເພື່ອກຽມຄວາມພ້ອມກັບລາຍການນີ້ ເພື່ອເຮັດຜົນງານດີທີ່ສຸດເນາະ ກັບພັດທະນາຫຼາຍດ້ານເນາະຂອງໂຕເຮົາເອງ ເພາະວ່າເຮົາຍັງຂາດຫຼາຍຢ່າງຫຼາຍສິ່ງທີ່ລາຍການທີ່ຜ່ານມາ AFC ທີ່ຢູ່ປະເທດຄີກິສຖານ ແລ້ວເຮົາກັບມາເພື່ອຈະມາແຂງແກ່ງ ແລ້ວເຮັດໃຫ້ມັນດີຂຶ້ນກວ່າເກົ່າ. ການຝຶກຊ້ອມທີ່ຜ່ານມາມີຄວາມເຂັ້ມຂຸ້ນຫຼາຍເນາະ ເຮົາໄດ້ທັງພະລະກຳລັງ, ເຕັກນິກ. ການຝຶກຊ້ອມຂອງເຮົາກະມີຄວາມເຂັ້ມຂຸ້ນຫຼາຍເນາະ ແລ້ວກະເຄັ່ງຄັດກວ່າເນາະ ແລ້ວກະຖາມວ່າໄດ້ຫຍັງ ໄດ້ພະລະກຳລັງ ແລ້ວກະໄດ້ຍຸດທະວິທີເນາະ. ໃນກຸ່ມເຮົາກະຖືວ່າແຂງແກ່ງພໍສົມຄວນເນາະ ເພາະວ່າມີທັງພະມ້າ ແລ້ວກະໄທ, ຟີລິບປິນເນາະ ເປັນທີມທີ່ແຂງແກ່ງຫຼາຍ. ທີມທີ່ເຮົາຈະເຈີໃນມື້ແລງນີ້ກະ ເຂົາເຄີຍຜ່ານເຂົ້າໄປຫຼິ້ນຮອບ AFC ເນາະ ແຕ່ເຮົາກະບໍ່ຢ້ານເນາະ ເພາະວ່າເຮົາກະສູ້ມາຫຼາຍແລ້ວເນາະ ເພາະວ່າເພື່ອລາຍການນີ້ເນາະ. ນ້ອງກໍມີຄວາມໝັ້ນໃຈຫຼາຍເນາະ ໃນການທີ່ຊິເຈີກັບພະມ້າ ເຮົາກໍເຊື່ອວ່າເຮົາຊິຊະນະໄດ້. ນ້ອງກໍມີຄວາມໝັ້ນໃຈເກີນຮ້ອຍເນາະ ເພາະວ່າຫຼັງຈາກທີ່ເຮົາຊ້ອມມາ. ນ້ອງກໍຮູ້ສຶກດີໃຈເນາະ ທີ່ວ່າໄດ້ມາຕິດທີມຊາດ ແບບເຮົາກໍພະຍາຍາມທີ່ສຸດທີ່ເຮົາຊິຕິດ 23 ຄົນສຸດທ້າຍເນາະ. ນ້ອງເຄີຍຫຼິ້ນແຕ່ກ່ອນແມ່ນຢູ່ສູນຝຶກຈຳປີຈຳປາ ບັດນີ້ນ້ອງກໍມາເຕະຈຳປາສັກ FC ບັດນີ້ມາກໍຂຶ້ນມາເຕະຈຳປາສັກອາເວເນຍ FC ຈົນມາຮອດປັດຈຸບັນນີ້ເນາະ ຈົນໄດ້ຕິດທີມຊາດລາວຢູ່ U17 ເປັນຄັ້ງທຳອິດຂອງນ້ອງເລີຍ. ຕິດທີມຊາດກໍ ນ້ອງກໍດີໃຈເນາະ ທີ່ມີຊື່ໃນ 23 ຄົນທີ່ມາລຸຍ AFF ເນາະ. ກ່ອນທີ່ຊິມາຕິດທີມຊາດ ນ້ອງກໍຢູ່ສູນຝຶກຈຳປີຈຳປາເນາະ ຈາກຈຳປາສັກ ແລະ ນ້ອງກໍຢູ່ຫັ້ນເລີຍ ແລ້ວກໍມີຊື່ມາຄັດທີມຊາດເນາະ. ເຮົາກໍຕິດທີມຊາດເປັນຄັ້ງທີສາມເນາະ ເພາະວ່າໃນຄັ້ງທີ່ກ່ອນເຮົາກໍຜ່ານມາ ແຕ່ວ່າກໍຍັງບໍ່ທັນດີປານໃດ ແຕ່ກັບມາຊຸດນີ້ກໍຈະກັບມາໃຫ້ດີກວ່າເກົ່າເນາະ ໃນຊຸດນີ້. ຝາກເຊຍເຮົາແດ່ເດີ ຕອນແລງ ເວລາ 7 ໂມງ ທີມຊາດລາວສູ້ໆ.